ຍັງບໍ່ແລ້ວທ່ານຜູ້ຊົມ, ປະເດັນຄົນໄທຂາຍເຄື່ອງຢູ່ລາວ, ຄົນລາວຂາຍເຄື່ອງຢູ່ໄທ. ແອດເຊື່ອວ່າຫຼາຍຄົນເຂົ້າໃຈແລ້ວວ່າອີ່ຫຍັງຄືອາຊີບສະຫງວນ, ແຕ່ໃນບໍລິບົດນີ້ຄິດວ່າທຸກຄົນໜ້າຈະເອົາເລື່ອງຂອງມະນຸດສະທຳມາເວົ້າກັນແມ່ນບໍ່? ເພາະວ່າເຫັນຫຼາຍຄົນກໍອ້າງວ່າໃນໃສວ່າໄທລາວເປັນບ້ານພີ່ເມືອງນ້ອງ, ບ້ານພີ່ເມືອງນ້ອງມັນເປັນເລື່ອງຂອງມິດຕະພາບ ແລະ ຄວາມຈິງໃຈ, ຄວາມຮັກແພງ. ແຕ່ອາຊີບສະຫງວນມັນເປັນເລື່ອງຂອງຄວາມໝັ້ນຄົງຂອງເສດຖະກິດບ້ານເຂົາ, ບ້ານໃຜບ້ານມັນ. ບ້ານເຮົາມີອາຊີບສະຫງວນ ແລະ ແອດຊິເວົ້າໃນປະເດັນຂອງມະນຸດສະທຳຊະ. ມັນຈະແບ່ງອອກເປັນສອງກຸ່ມ. ຄົນລາວກຸ່ມໜຶ່ງກໍບໍ່ໄດ້ວ່າຫຍັງທີ່ຄົນໄທມາຂາຍເຄື່ອງຢູ່ປະເທດລາວ, ເຖິງວ່າຖືກຕ້ອງຫຼືບໍ່ຖືກຕ້ອງກໍຕາມ. ຄົນລາວບໍ່ໄດ້ວ່າຫຍັງ, ຄົນລາວກໍອຸດໜູນ. ແລະ ມັນຊິມີອີກກຸ່ມໜຶ່ງທີ່ບໍ່ມັກ ເໝືອນດັ່ງດຽວກັນກັບຢູ່ປະເທດໄທ. ຄົນລາວຈຳນວນຫຼາຍໄປເປີດແຜງຂາຍຂອງດ້ວຍຕົນເອງ. ຄົນໄທອີກຈຳນວນໜຶ່ງຮູ້, ຄົນໄທຈຳນວນໜຶ່ງເຫັນ, ແຕ່ເຂົາບໍ່ວ່າຫຍັງ ຕາບໃດທີ່ເຈົ້າຢູ່ກຸກຸໂມໂມະ ຢູ່ເປັນພາຍໃນ ວ່າຊັ້ນຊະ. ຕາບໃດທີ່ບໍ່ໄດ້ສ້າງຄວາມເດືອດຮ້ອນ, ບໍ່ໄດ້ສ້າງຄວາມໝັ້ນໄສ້ໃຫ້ເຂົາ, ເຂົາກໍຍັງປ່ອຍໃຫ້ເຈົ້າທຳມາຫາກິນໄດ້ ເພາະວ່າເຂົາສົງສານເລື່ອງມະນຸດສະທຳຫັ້ນລະທຸກຄົນ. ບາດນີ້ມັນຊິມີອີກຄົນຈຳນວນໜຶ່ງທີ່ບໍ່ມັກລາວເລີຍນະ, ບໍ່ມັກເລີຍ, ຕ່າງດ້າວເຂົ້າມາຢູ່ໃນປະເທດໄທ. ມັນຊິມີອີກກຸ່ມໜຶ່ງ ຄືເຂົາບໍ່ມັກ. ກຸ່ມນີ້ແຫຼະທີ່ວ່າເປັນປະເດັນກັນນະຕອນນີ້ ແລະ ເຮົາບໍ່ສາມາດຊິຕັດສິນຜູ້ໃດຜິດຜູ້ໃດຖືກ. ມັນເປັນເລື່ອງຂອງການຢູ່ຮ່ວມກັນໃນສັງຄົມເນາະ ວ່າຊິອາລຸມອາລ່ວຍກັນໄດ້ສ່ຳໃດ. ຖ້າເອົາເລື່ອງຂອງອັນນີ້ມາເວົ້າກັນ ມັນກໍຊິເປັນແບບນີ້. ແຕ່ວ່າເວົ້າໃນເລື່ອງຂອງຂໍ້ກົດໝາຍ, ກົດໝາຍປະເທດໄທບັນຍັດໄວ້ວ່າອາຊີບສະຫງວນຂອງຄົນໄທສະຫງວນໄວ້ໃຫ້ສະເພາະຄົນໄທ ແລະ ຄົນໄທທຸກຄົນມີສິດຕິຕິງ, ມີສິດທັກທ້ວງ, ມີສິດແຈ້ງເຈົ້າໜ້າທີ່ເຂົ້າມາກວດສອບນະຈະ. ແລະ ກົດໝາຍຂອງເມືອງລາວເດ, ອາຊີບສະຫງວນຂອງຄົນລາວ ຖ້າຫາກວ່າຕ່າງຊາດເຮັດເດ, ຜິດຄືກັນ. ທັງເບິດທັງປວງຂຶ້ນກັບເຈົ້າໜ້າທີ່ເທົ່ານັ້ນ ວ່າຊິເຮັດງານບໍ່, ເຈົ້າໜ້າທີ່ຊິລົງມາກວດບໍ່, ເຈົ້າໜ້າທີ່ຊິເຮັດວຽກຈິງໆບໍ່. ນັ້ນລະຄືຄຳຕອບ, ຢ່າມາຖຽງກັນທຸກຄົນ. ເລື່ອງກົດໝາຍກັບເລື່ອງມະນຸດສະທຳ ມັນຊິປະມານນີ້ເນາະ. ກົດໝາຍຄືກົດໝາຍ ຂຶ້ນກັບວ່າຜູ້ໃດຊິພິທັກກົດໝາຍ, ຜູ້ໃດຊິບັງຄັບໃຊ້. ກົດໝາຍບັນຍັດອອກມາແລ້ວ ຂຶ້ນກັບຜູ້ນຳໃຊ້ເດີພີ່ນ້ອງເດີ. ເຮົາຖຽງກັນກໍໄດ້ແຕ່ຖຽງ ບໍ່ຈົບບໍ່ສິ້ນ. ຄັນສົມມຸດວ່າຕຳຫຼວດລາວນີ້ລົງໄປກວດ ລົງໄປລ້າງບໍ່ໃຫ້ຕ່າງດ້າວ ຫວຽດ ຈີນ ຈັ່ງຊີ້ ແກ່ວ ຄົນໄທກໍຕາມ ຄົນອີ່ຫຍັງກໍຕາມ ແຂກມາຂາຍຢູ່ນຳບ້ານເຮົານະ ກວດໄປໃຫ້ເບິດ ກໍຍ່ອມເຮັດໄດ້ ຖ້າເຈົ້າໜ້າທີ່ຊິເຮັດນະຈະ.